ນີ້ຄືປະສົບການຈິງຈາກຜູ້ທີ່ຮັບປະທານສຸດຍອດສະໝຸນໄພເຈເຮີບ. ໂດຍ ນີ້ແມ່ນເບີແມ່ຫຍັງນໍ? ແມ່ນັກ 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 ບ້ານໂພນສີແກ້ວ ເມືອງອາດສະພັງທອງເນາະແມ່ເນາະ. ເຈົ້າ ເຈົ້າ. ໂດຍ ອີ່ແມ່ເປັນຫຍັງເນາະ ຈັ່ງໄດ້ຊື້ສຸດຍອດສະໝຸນໄພເຈເຮີບໄປກິນ? ແມ່ເປັນມຶນນຳຕີນນຳມື ມຶນສົ້ນຕີນສົ້ນມື ແລ້ວກໍເຈັບໃນກະຕົນກະໂຕ ມັນຮ້ອນໃນແອວ ຮ້ອນໃນກະທ້ອງ ເປັນກະເພາະເນາະແມ່ເນາະ. ເອີ ກໍໄປກວດ ເພິ່ນກໍວ່າກະເພາະ ພໍມາຫາກວ່າແບບເຮົານອນກາງຄືນ ເຮົານອນກາງຄືນແລ້ວບາດນີ້ມັນມຶນໝົດ ນອນກໍນອນຫງາຍກໍບໍ່ໄດ້ ເຈັບໝົດໃນຫຼັງໃນຫຍັງກະ ນອນຫງາຍຫັ້ນບໍ່ໄດ້ ເຈັບທາງຫຼັງ. ໂດຍ ບາດນີ້ພາຍຫຼັງແມ່ກິນສຸດຍອດສະໝຸນໄພເຈເຮີບກ່ອງໜຶ່ງແລ້ວ ອາການດັ່ງກ່າວນີ້ເປັນແນວໃດແມ່? ກະໄຄແດ່ ກິນກະບໍ່ໄດ້ມຶນ ບໍ່ໄດ້ມຶນຄືແຕ່ເກົ່າແລ້ວ ກໍບໍ່ໄດ້ມຶນ. ອັນແສບທ້ອງຫັ້ນເດຊະແມ່ ໂຕອອກຮ້ອນ ແສບທ້ອງກະໄຄແດ່. ຮູ້ສຶກວ່າໄຄແດ່ນີ້ຈັກແຜງແມ່? ກິນໄດ້ແຜງໜຶ່ງນີ້ ກັນກິນຫັ້ນຍັງຮູ້ເມື່ອວ່າບໍ່ມ່ວນນຳພຸ້ນແຫຼະ ຍັງຮູ້ເມື່ອເຈັບ. ໂດຍ ຄິດວ່າຊິບໍ່ໄຄພຸ້ນແຫຼະ ບາດນີ້ຊ້ຳໄປໝົດແຜງນັ້ນ ແລ້ວກໍຊ້ຳໄປແຜງຕອນສອງ ແຜງຕອນສອງກິນໄປແລ້ວໄຄແດ່. ໂດຍ ແລ້ວກໍເລີຍໄຄໄປ ໄຄໄປ. ຕອນນີ້ກຳລັງກ້າວເຂົ້າກ່ອງທີສອງນະແມ່ເນາະ. ເຈົ້າ ເຈົ້າ. ສອບຖາມຂໍ້ມູນເພີ່ມຕື່ມ 020 9627 9944.